ດິນຕອນນີ້ຫາກແມ່ນດິນຄູນຄ້ຳ ນາມວ່າແດນຈຳປາ, ຝູງໝູ່ຊາວປະຊາໄດ້ຫຼັ່ງໂຮມເຂົ້າເຊົາຍັ້ງ ກໍຈຶ່ງຮຸ່ງໃສເຫຼື້ອມ ເຫຼືອງງາມດູອາດ, ຍຸທາງຫົວຫຍຸ້ມຍ່າມ ເຊົາຊົນແລ້ວຊຸ່ມເຢັນ. ແຕ່ກັບເກີດເວນເຂັນຮ້າຍ ຮ້ອນຮົນບໍ່ຢຸດຢ່ອນ, ນອນພໍສຸກແຊບຊ້ອຍ ຄາວນ້ອຍຫາກມຸ່ນເພ. ເປັນແຕ່ເດີມດາເຄົ້າ ລາວເຮົາໄດ້ລຸຫຼັ່ງ, ຟາຍນ້ຳຕາອາບແກ້ມ ທ່ຽວສົ້ນດິນເພິ່ນນອນ. ເຫັນເລິງແລ້ວ ເປັນມາກໍຫຼາຍເຊັ່ນ, ຄັ້ງເສິກຫານເສິກຫໍ້ ຄາວເວນຕ້ອງໝູ່ຜູ້ໄທ, ເຂົາກໍຮອນແຮມຮ້າງ ໜີໄກພັດຖິ່ນ, ພາກດິນດອນຕອນຫຍ້າ ຄືວ່າແດນຈຳປາ, ບ່ອນຊຳຊາພັກຍັ້ງ ໃຜເຊົາແລ້ວກໍຫ່າງກັນຊັ້ນບໍ? ມາຕົກຕ່າງບ້ານຢ່າເຫຼືອງແນ່ເນີ, ມາຕົກຕ່າງເມືອງເຈົ້າຢ່າໃຊ້, ຂ້າມປ່າໄມ້ຢ່າໃຊ້ເໜື່ອຍໜາວແນ່ເນີ. ບ້ານນ້ອງແກ່ງເມືອງແປງ ຫົວເຮືອນບໍ່ແອ່ນມາ ລະບ້ານບໍ່ອຸ່ນລົງໂລຍ. ສະບາຍດີທ່ານຜູ້ຟັງທີ່ເຄົາລົບ ແລະ ຮັກແພງ. ຄວາມເຊື່ອ ແລະ ຄວາມຮູ້ເລື່ອງຂວັນຂອງຄົນໄທດຳນັ້ນເປັນໜ້າອັດສະຈັນຫຼາຍ, ຍ້ອນວ່າມີຄວາມລະອຽດ ຈົນເຮັດໃຫ້ເຮົາສາມາດນຳຮອຍຂວັນໄປໄດ້. ມື້ນີ້ເຮົາຈະພາທ່ານໄປເບິ່ງບ່ອນຢູ່ຂອງຂວັນທີ່ອອກຈາກຮ່າງ ຈາກຄີງຂອງຄົນ. ຕາມຄວາມເຊື່ອຂອງຄົນໄທດຳ, ເມື່ອມະນຸດຕາຍໄປແລ້ວ, ຂວັນທີ່ຢູ່ນຳຄີງຈະໜີໄປຢູ່ບ່ອນຕ່າງໆ ດັ່ງນີ້. ໜຶ່ງ, ຂວັນກົກ ຫຼື ຂວັນຫົວ ຈະໄປຢູ່ນຳລູກຫຼານຢູ່ໃນກະລໍຫອງ ຫຼື ຫ້ອງໃນເຮືອນຂອງຄົນໄທດຳທີ່ສ້າງໄວ້ໃຫ້ຜີເຮືອນຢູ່. ຕາມປົກກະຕິແລ້ວ, ຄົນໄທດຳຈະຖືວ່າລູກຊາຍຈະສືບເຮືອນຕໍ່ຈາກພໍ່ແມ່, ສ່ວນລູກຜູ້ຍິງ ຫຼື ລູກສາວຈະສືບເຮືອນບໍ່ໄດ້. ດັ່ງນັ້ນ, ຖ້າເຮືອນໃດບໍ່ມີລູກຊາຍໄວ້ສືບຜີເຮືອນ, ຂວັນກົກກໍຈະໜີໄປຢູ່ຕູບ. ຕູບນີ້ແມ່ນຕູບທີ່ລູກສາວປຸກໄວ້, ຊຶ່ງຕັ້ງຢູ່ພາຍໃນບໍລິເວນຮົ້ວຂອງເຮືອນ, ເພາະວ່າຄົນໄທດຳຈະບໍ່ຍອມໃຫ້ຂວັນໜີໄປຢູ່ເຮືອນລູກເຂີຍ. ສອງ, ຂວັນປາຍ ຫຼື ຂວັນເງົາ, ເມື່ອເຈົ້າຂອງຮ່າງຕາຍໄປແລ້ວ ຈະໄປຢູ່ປ່າແຫ່ວ ຫຼື ປ່າຫ່ຽວ ຫຼື ປ່າຊ້າ. ຈາກນັ້ນຂວັນກໍແຕກສະຢູ່ເທິງຟ້າຈັກກະວານ, ຊຶ່ງຈະມີໝໍສົ່ງ ຊຶ່ງເປັນຜູ້ຊາຍ ແລະ ມົດສົ່ງເປັນແມ່ຍິງ, ຫຼື ຈະໃຫ້ລູກເຂີຍກົກກໍໄດ້ ເປັນຜູ້ທຳພິທີສົ່ງຂວັນຂອງຜູ້ຕາຍໃຫ້ໄປເມືອງຟ້າ, ໂດຍຂວັນຂອງຜູ້ເຖົ້າ ຫຼື ຜູ້ໃຫຍ່ຈະກັບໄປຢູ່ເຮືອນປານຫຼວງ, ສ່ວນຂວັນຂອງຜູ້ນ້ອຍຈະກັບໄປຢູ່ດ້ຳດອຍ ເມືອງຟ້າເມືອງສະຫວັນພຸ້ນ. ໂອ້ຍ ບ່ອນເຮັດໄຮ່ກໍເມັດນາ ບ່ອນເຮັດນາກໍບໍ່ກວ້າງເດ້ ຕັງບ້ານໜອງນາ ບ່ອນລ້ຽງຈ້າງປ່າໄຜ່ກໍບໍ່ມີເດ້. ຂວັນຜູ້ຕາຍ ທັງຂວັນຜູ້ເຖົ້າ ແລະ ຂວັນຜູ້ນ້ອຍ ທີ່ຈະໄປຢູ່ເຮືອນປາງຫຼວງ ຫຼື ໄປຢູ່ດ້ຳດອຍ ຢູ່ເມືອງຟ້າເມືອງສະຫວັນນັ້ນ ຈະເດີນທາງຜ່ານດ່ານຕ່າງໆ ຈຳນວນແປດດ່ານດັ່ງນີ້. ດ່ານທຳອິດຄືດ່ານນ້ຳຕົກຕາດຜີໄຟ, ຊຶ່ງດ່ານນີ້ເປັນຈຸດເຊື່ອມຕໍ່ລະຫວ່າງຟ້າກັບດິນ. ຈຸດນີ້ແມ່ນຢູ່ເມືອງລໍ ໃນແຄວ້ນສິບສອງຈຸໄທໃນຫວຽດນາມ. ບ່ອນນີ້ແມ່ນບ່ອນທຳອິດທີ່ຂວັນຖືກສົ່ງໃຫ້ໄປພັກເຊົາ ແລະ ສັດທີ່ຕາຍ ແລະ ເດີນທາງໄປນຳເຈົ້າຂອງ, ພໍມາຮອດບ່ອນນີ້ກໍຈະບໍ່ສາມາດໄປນຳເຈົ້າຂອງໄດ້ຕໍ່ໄປ. ໝໍຈະທຳພິທີສັກຂວັນຄົນຂີ່ຫົງ, ໂດຍຈະຈັດຮູບຫົງຂີ່ໄປ. ດ່ານທີສອງ ຄືດ່ານເມືອງມົດ, ເປັນບ່ອນຢູ່ຂອງຂວັນຂອງຜູ້ທີ່ມີເວດມົນຄາຖາ, ເປັນເມືອງທີ່ກວ້າງໃຫຍ່, ອຸດົມຮັ່ງມີຄືກັນກັບເມືອງມະນຸດ. ດ່ານທີສາມ ຄືດ່ານລຳຈວງກາງ, ເປັນບ່ອນຢູ່ຂອງຂວັນທຳມະດາ ແລະ ບ່ອນນີ້ເປັນບ່ອນພົບພໍ້ກັນຂອງຂວັນປາຍຂອງຄົນທົ່ວໄປ. ບ່ອນນີ້ມີໄຮ່ມີນາ ຄ້າຍຄືກັບເມືອງມະນຸດ. ດ່ານທີສີ່ ຄືແມ່ນ້ຳຕາຄາຍ ເປັນທີ່ຢູ່ຂອງນາກ. ບ່ອນນີ້ມີນາຍດ່ານຊື່ອົງ. ຂວັນທີ່ຈະຂ້າມຜ່ານດ່ານໄປກໍຕ້ອງເສຍເປັດໜຶ່ງຕົວ ແລະ ເງິນສອງປີ້ເປັນຢ່າງໜ້ອຍ. ແຕ່ສຳລັບຜູ້ທີ່ມີເວດມົນຄາຖາ ຂ້າມໄປໄດ້ໂດຍບໍ່ຕ້ອງເສຍຫຍັງ. ດ່ານທີຫ້າ ຄືດ່ານສວນໄໝ ຫຼື ປ່າມອນ ເປັນບ່ອນຢູ່ຂອງຂວັນຊາຍໜຸ່ມ. ສວນນີ້ມີບໍລິເວນກວ້າງຂວາງຮົ່ມເຢັນ ມີໄວ້ສຳລັບໃຫ້ຫຼິ້ນກິລາ, ຊຶ່ງກິລານີ້ແມ່ນແບບດຽວກັບກິລາທີ່ຄົນໄທດຳຫຼິ້ນຍາມເປັນບຸນ ເຊັ່ນ ໝາກຂ່າງ, ໝາກແລ້ແປ້ນ, ໝາກກອນ. ບໍລິເວນນີ້ຈຶ່ງມີຊື່ວ່າ ຂວາງອິນໃນພາສາໄທດຳ ຫຼື ຂວາງຫຼິ້ນໃນພາສາລາວ. ດ່ານທີຫົກ ຄືດ່ານເມືອງຜີຍາວາຍ ຫຼື ຫົວຈຸ່ມດິນຕີນຈຸ່ມນ້ຳ ຢູ່ຕໍ່ຈາກຂວາງອິນ ເປັນບ່ອນຢູ່ຂອງຜູ້ທີ່ຕາຍຍ້ອນອຸບັດຕິເຫດ ຫຼື ຕາຍໂຫງນັ້ນເອງ. ດ່ານທີເຈັດ ຄືດ່ານລຳດອຍ ເປັນບ່ອນຢູ່ຂອງຂວັນຄົນທົ່ວໄປ ແລະ ມີການທຳມາຫາກິນຄືເມືອງຄົນໃນໂລກາມະນຸດ, ມີເຮືອນຊານ ແລະ ສ້າງນ້ຳກິນທັງໃສທັງໃຫຍ່. ສ້າງໜ່ວຍນີ້ຮ້ອງວ່າ ບໍ່ນ້ຳສ້າງກິນເຢັນ. ດ່ານທີແປດ ຄືພູກຸມຂາງໍເມືອງຟ້າ ເປັນບ່ອນຢູ່ຂອງແຖນ ແລະ ຂວັນເສັງຫຼໍ່ຄຳ, ເປັນບໍລິເວນທີ່ມີໜ່ວຍພູສູງ ແລະ ຢູ່ສູງທີ່ສຸດໃນຈັກກະວານ, ມີທາງແວ່ຢ່າງຫຼວງຫຼາຍ ໄວ້ໃຫ້ຂວັນທ່ຽວໄປບ່ອນຢູ່ອາໄສຂອງໃຜລາວ. ທາງເສັ້ນນີ້ຮ້ອງວ່າ ທາງ 30 ແຄະ. ບໍລິເວນອ້ອມຂ້າງຂອງທາງ 30 ແຄະນີ້ ເປັນບ່ອນຢູ່ຂອງຜີຟ້າ ແລະ ແຖນສະຕິບໍ່ດີ ຫຼື ທີ່ຮ້ອງວ່າ ນາງບິດນາງເບືອນ ແລະ ມີແມ່ນ້ຳຊື່ວ່າ ນ້ຳເກ່ຍ ຊຶ່ງຂວັນຈະຕ້ອງກາຍໄປ. ແຄມນ້ຳເກ່ຍເປັນປ່າໝາກມ່ວງ ຢູ່ຕິດກັບປ່າຊ້າຜີຟ້າ ຮ້ອງວ່າ ປ່າແຫ້ວເມືອງຟ້າ. ມີຕົ້ນບອນ ແລະ ຕົ້ນກ້ວຍໃຫຍ່ສູງ ຮ້ອງວ່າ ຕົ້ນບອນຮົ່ມໄດ້ສາມຫ້ວຍ, ຕົ້ນກ້ວຍຮົ່ມໄດ້ສາມພູ. ຢູ່ມໍ່ກັບບ່ອນນີ້ແມ່ນທົ່ງພຽງຮາບກວ້າງເປົ່າແປນ, ບໍ່ມີຕົ້ນໄມ້, ເປັນທີ່ຢູ່ຂອງຂວັນຜູ້ຊາຍ ແລະ ຜູ້ຍິງທີ່ຍັງບໍ່ທັນໄດ້ເອົາຜົວເອົາເມຍ. ອອກຈາກບໍລິເວນນີ້ໄປກໍຈະເປັນປ່າໄມ້ເງິນໄມ້ຄຳ, ຕົ້ນໄມ້ທຸກຊະນິດຢູ່ນີ້ເປັນເງິນເປັນຄຳທຸກຕົ້ນ, ຮ້ອງວ່າ ດົງປີ້ເງິນປີ້ຄຳ, ເປັນປ່າທີ່ອຸດົມສົມບູນ, ມີນົກເງິນນົກຄຳມາກິນອາຫານ. ຢູ່ມໍ່ໆກັນນີ້ອີກ ເປັນບ່ອນຢູ່ພັກເຊົາຂອງແຖນອົງຕ່າງໆ. ທາງຊ້າຍເປັນບ່ອນຢູ່ຂອງແຖນຫຼວງ, ແຖນຊາດ ແລະ ແຖນອື່ນໆ. ທາງຂວາງແມ່ນໂຮງຜະລິດມະນຸດຂອງແຖນແນນ. ຊື່ໄປທາງໜ້າແມ່ນບ່ອນຢູ່ຂອງຂວັນເສັງຫຼໍ່ ຮ້ອງວ່າ ເຮືອນປານນ້ອຍ ແລະ ເຮືອນເສັງຫຼໍ່ຄຳ ຮ້ອງວ່າ ເຮືອນປານຫຼວງ. ບ່ອນນີ້ເປັນແດນເນລະມິດ ຫຼື ແດນສາລະພັດນຶກ, ຄືຢາກໄດ້ຫຍັງກໍຈະເປັນໄປຕາມໃຈປາດຖະໜາ. ເສຍດາຍເດ້ ຢາກຫຍັບດິນໃຫ້ເຂົາມາຫາ, ເສຍດາຍເດ້ ຫຍັບດິນນາເຂົາມາສູ່, ຫຍັບໝູ່ບ້ານພີ່ນ້ອງມາຢູ່ໂຮມກັນເດ້. ທ່ານຜູ້ຟັງທີ່ຮັກແພງ, ເວລາສຳລັບລາຍການຂອງເຮົາໃນມື້ນີ້ໄດ້ສິ້ນສຸດລົງແລ້ວ. ເຊີນທ່ານຕິດຕາມຮັບຟັງເລື່ອງລາວຂອງໄທດຳຢູ່ຊຽງຄານໄດ້ໃໝ່ໃນສັບປະດາໜ້າ. ຂໍໄດ້ຮັບຄວາມປາດຖະໜາດີຈາກແສງແກ້ວ ແກ່ນທຳ ຜູ້ລຽບລຽງ ແລະ ຂ້າພະເຈົ້າ ວຽງໄຊ ຜູ້ສະເໜີ. ສະບາຍດີ.